ສະບາຍດີທ່ານຜູ້ຊົມທຸກໆທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການສະຫວັນທີວີ. ລາຍການທີ່ຈະນຳສະເໜີຂໍ້ມູນຂ່າວສານການພັດທະນາເສດຖະກິດສັງຄົມພາຍໃນແຂວງສະຫວັນນະເຂດ. ທັງເປັນລາຍການທີ່ຈະນຳພາທ່ານໄປສຳຜັດດ້ວຍສາຍຕາກັບສິ່ງດີໆທີ່ມີຢູ່ໃນສະຫວັນນະເຂດ. ກ່ອນຈະເຂົ້າໄປເຖິງລາຍລະອຽດ, ພວກເຮົາມາເບິ່ງຕົວຢ່າງທີ່ຈະນຳສະເໜີໃນມື້ນີ້ກັບລາຍການສະຫວັນທີວີ. ຫຼັງຈາກທີ່ເບິ່ງຕົວຢ່າງລາຍການເລັກໆນ້ອຍໆ ພໍເປັນອາຫານຫູອາຫານຕາ, ບັດນີ້ຂ້າພະເຈົ້າຈະພາໄປເບິ່ງເນື້ອໃນລາຍລະອຽດຂອງແຕ່ລະລາຍການ. ສະຫວັນນະເຂດນັ້ນເປັນແຂວງໃຫຍ່, ມີພົນລະເມືອງໜາແໜ້ນ. ໃນແຕ່ລະມື້ແຕ່ລະວັນແມ່ນມີຫຼາຍເຫດການທີ່ເກີດຂຶ້ນ. ຕາບໃດທີ່ໜ່ວຍໂລກເຮົາຍັງໝູນໄປເລື້ອຍໆ, ເຫດການຕ່າງໆກໍຈະມີມາໃຫ້ເຫັນຄຽງຄູ່ກັນໄປ. ເຫດການຕ່າງໆເຫຼົ່ານີ້ພວກເຮົາຈະມານຳສະເໜີໃນໄລຍະເວລາຂອງສະຫວັນວັນໃໝ່. ແຂວງສະຫວັນນະເຂດເຊື່ອມຊຶມຄຳສັ່ງແນະນຳຂອງນາຍົກລັດຖະມົນຕີ ວ່າດ້ວຍການສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ສົກປີ 2015 ຫາ 2016 ແລະ ກຽມສ້າງແຜນການງົບປະມານສົກປີ 2017 ແຜນການ 5 ປີ ຄັ້ງທີ 8 ໃຫ້ທັນກຳນົດເວລາ. ທ່ານປະລິນຍາເອກ ສຸພັນ ແກ້ວມີໄຊ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ໄດ້ຍົກໃຫ້ເຫັນບັນດາຄຳສັ່ງແນະນຳຂອງນາຍົກລັດຖະມົນຕີ ສະບັບເລກທີ 19/ນຍ ລົງວັນທີ 21 ມິຖຸນາ ປີ 2016 ເຊິ່ງຈະຕ້ອງເລັ່ງໃສ່ການສະຫຼຸບວຽກງານດ້ານເສດຖະກິດມະຫາພາກ, ວຽກງານພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ແລະ ວຽກງານສາມສ້າງ. ສະຫວັນນະເຂດຈັດກອງປະຊຸມເຜີຍແຜ່ສັນຍາການຄ້າຊາຍແດນລາວ-ຫວຽດນາມ ເຊິ່ງໄດ້ຈັດຂຶ້ນໃນວັນທີ 5 ກໍລະກົດ ປີ 2016 ທີ່ໂຮງແຮມດາວສະຫວັນ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງສະຫວັນນະເຂດ ແລະ ທ່ານ ຫງວຽນ ແມັງຮຸງ ເອກອັກຄະລັດຖະທູດສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທັງສອງຝ່າຍໄດ້ຫາລືຮ່ວມກັນໃນການຊອກຊ່ອງທາງກົນໄກໃນການເພີ່ມມູນຄ່າ ຕາມທີ່ລັດຖະບານທັງສອງຝ່າຍໄດ້ກຳນົດໄວ້ໃນສັນຍາ. ນອກຈາກນັ້ນຍັງມີການປັບປຸງສັນຍາການຄ້າສະບັບເກົ່າ ແລະ ສ້າງສັນຍາການຄ້າຊາຍແດນສະບັບໃໝ່ຂຶ້ນ. ທ່ານ ສັນຕິພາບ ພົມວິຫານ ເຈົ້າແຂວງສະຫວັນນະເຂດ ໄດ້ຕ້ອນຮັບການເຂົ້າຢ້ຽມຢາມຂອງທ່ານ ທາເຄຊິ ຮິໂຣຮາຣະ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວຄົນໃໝ່ ໃນວັນທີ 5 ກໍລະກົດ ປີ 2016 ນີ້. ທ່ານເອກອັກຄະລັດຖະທູດຍີ່ປຸ່ນໄດ້ເດີນທາງມາຢ້ຽມຢາມແຂວງສະຫວັນນະເຂດເປັນຄັ້ງທຳອິດ ພາຍຫຼັງທີ່ມາຮັບຕຳແໜ່ງໃໝ່ໄດ້ 7 ເດືອນ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ປັດຈຸບັນການລົງທຶນຂອງຍີ່ປຸ່ນຢູ່ແຂວງສະຫວັນນະເຂດມີເຖິງ 20 ບໍລິສັດ ທີ່ດຳເນີນກິດຈະການຢູ່ໃນເຂດເສດຖະກິດພິເສດສະຫວັນເຊໂນ, ທັງຊ່ວຍຖ່າຍທອດບົດຮຽນ ແລະ ເຕັກນິກໃໝ່ໆໃຫ້ແກ່ຄົນລາວ. ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ ທາບທາມຂຶ້ນແຜນກຳນົດພະນັກງານນຳພາຄຸ້ມຄອງ ແຕ່ປີ 2016 ຫາປີ 2020 ເຊິ່ງໄດ້ຈັດຂຶ້ນໃນວັນທີ 4 ຫາວັນທີ 5 ກໍລະກົດ ປີ 2016 ໂດຍການເປັນປະທານຂອງທ່ານ ທອງທ່ຽງ ສີດາວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ. ການທາບທາມຂຶ້ນແຜນກຳນົດຄັ້ງນີ້ ເປົ້າໝາຍຫຼັກກໍແມ່ນປະຕິບັດຕາມຄຳສັ່ງແນະນຳເລກທີ 08/ກມສພ ວ່າດ້ວຍການຂຶ້ນແຜນກຳນົດພະນັກງານນຳພາຄຸ້ມຄອງໃນທົ່ວປະເທດ ແລະ ບົດແນະນຳວ່າດ້ວຍການຂຶ້ນແຜນກຳນົດພະນັກງານນຳພາຄຸ້ມຄອງໃນທົ່ວສູນກາງ ແລະ ທ້ອງຖິ່ນ. ວັນທີ 3 ກໍລະກົດ, ອົງການພຸດທະສາສະໜາສຳພັນລາວ ເມືອງໄກສອນພົມວິຫານ ແຂວງສະຫວັນນະເຂດ ເປີດໂຄງການບັນພະຊາ ຫຼື ບວດສາມະເນນຄັ້ງທຳອິດ ປະຈຳປີ 2016 ທີ່ວັດໂນນຫີນແຮ່ບຸບຜາລາມ, ໂດຍມີຈຸດປະສົງຟື້ນຟູ ແລະ ປູກຈິດສຳນຶກໃຫ້ຊາວໜຸ່ມເຍົາວະຊົນ ຮູ້ຈັກປົກປັກຮັກສາວັດທະນະທຳ ຮີດຄອງປະເພນີ, ໂດຍໄດ້ຮັບເອົາເຍົາວະຊົນທີ່ມີອາຍຸແຕ່ 11 ຫາ 15 ປີ ຈຳນວນ 150 ຄົນເຂົ້າຮ່ວມໂຄງການ. ຊາວໜຸ່ມປະຊາຊົນປະຕິວັດລາວ ແລະ ຊາວໜຸ່ມຫວຽດນາມ ໄດ້ຈັດຊຸດສຳມະນາວິທະຍາສາດຮ່ວມກັນ ໃນວັນທີ 6 ກໍລະກົດ ປີ 2016 ທີ່ຫໍວັດທະນະທຳໄກສອນພົມວິຫານ. ໃນການສຳມະນາ, ສະຫາຍ ພູລຳພອນ ສີຫາວົງ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ ໄດ້ນຳສະເໜີຫົວຂໍ້ ເຊີດຊູນ້ຳໃຈມິດຕະພາບ ສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ ເພື່ອອະນາຄົດຂອງຊາດໃນໄລຍະໃໝ່, ໂດຍໄດ້ຍົກໃຫ້ເຫັນສະພາບລວມຂອງແຂວງ. ສ່ວນຕາງໜ້າຊາວໜຸ່ມຫວຽດນາມ ກໍໄດ້ມີການສະເໜີໃນຫົວຂໍ້ທີ່ວ່າ ເຊີດຊູຈິດໃຈຫົວຄິດປະດິດສ້າງວິຊາຊີບໃນຊາວໜຸ່ມ, ໂດຍໄດ້ຍົກໃຫ້ເຫັນການສ້າງວິຊາຊີບໃຫ້ຊາວໜຸ່ມໄວໜຸ່ມ ທີ່ສາມາດສ້າງລາຍຮັບ ແລະ ລ້ຽງຊີບຕົນເອງໄດ້. ກອງ ກ4 ຈັດຕັ້ງເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ ແຕ່ວັນທີ 4 ຫາວັນທີ 6 ກໍລະກົດ ປີ 2016. ເອກະສານທີ່ນຳມາເຊື່ອມຊຶມຄັ້ງນີ້ລວມມີ ເອກະສານຜົນສຳເລັດກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ເອກະສານບັນດາຄາດໝາຍໃຫຍ່ໄລຍະແຕ່ນີ້ຮອດປີ 2030 ຂອງພັກ ແລະ ເອກະສານທິດທາງວຽກງານຈຸດສຸມສຳລັບໄລຍະແຕ່ປີ 2016 ຫາປີ 2020 ເພື່ອນຳພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາ. ພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ຈັດກອງປະຊຸມລິເລີ່ມໂຄງການກໍ່ສ້າງຈຸດພັກລົດສາມແຍກເຊໂນ ແລະ ປັບປຸງລະບົບຄວາມປອດໄພຕາມເສັ້ນທາງເລກ 9 ເຊິ່ງໄດ້ຈັດຂຶ້ນໃນວັນທີ 5 ກໍລະກົດ ປີ 2016 ເຊິ່ງແມ່ນອົງການຮ່ວມມືສາກົນຂອງປະເທດຍີ່ປຸ່ນ ຫຼື ອົງການຈິກ ໃຫ້ທຶນຊ່ວຍເຫຼືອໃນມູນຄ່າ 2 ລ້ານໂດລາສະຫະລັດ ແລະ ສົມທົບທຶນກໍ່ສ້າງກັບກຸ່ມບໍລິສັດຊາສີກຣຸບ ໃນມູນຄ່າ 6 ລ້ານໂດລາສະຫະລັດ. ໂຄງການດັ່ງກ່າວແມ່ນຈະໄດ້ກໍ່ສ້າງຈຸດພັກລົດ, ຕະຫຼາດ, ຈຸດປ່ຽນຖ່າຍສິນຄ້າ, ປ້ຳນ້ຳມັນ ແລະ ໂຮງແຮມ ໃນເນື້ອທີ່ທັງໝົດຂອງການກໍ່ສ້າງ 71,350 ຕາແມັດ, ໂດຍການກໍ່ສ້າງຈະດຳເນີນໄປເປັນເວລາ 3 ປີເຄິ່ງຈຶ່ງຈະສຳເລັດ. ຫ້ອງການສາທາລະນະສຸກເມືອງໄກສອນພົມວິຫານ ສ້າງຂະບວນການຕ້ານ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ເລືອດອອກ ໃນວັນທີ 5 ກໍລະກົດ ປີ 2016 ທີ່ສະໂມສອນໂຮງຮຽນອະນຸບານມິດຕະພາບສະຫວັນກວາງບິງ. ໃນປີ 2016 ນີ້ ເມືອງໄກສອນພົມວິຫານມີຜູ້ຕິດເຊື້ອໄຂ້ເລືອດອອກ 32 ກໍລະນີ, ແຕ່ບໍ່ມີຜູ້ເສຍຊີວິດ. ດັ່ງນັ້ນ ຈຶ່ງຕ້ອງມີການກຽມພ້ອມປ້ອງກັນຕໍ່ພະຍາດດັ່ງກ່າວ. ພ້ອມດຽວກັນນັ້ນ, ຫ້ອງການສາທາລະນະສຸກເມືອງໄກສອນພົມວິຫານ ຍັງໄດ້ຮຽກຮ້ອງໃຫ້ແຕ່ລະພາກສ່ວນເອົາໃຈໃສ່ໂຄສະນາສຸຂະສຶກສາ ແລະ ປະຕິບັດຍຸດທະສາດ 5 ປ. ປກສ ກຸ່ມບ້ານທີ 13 ບ້ານບຸງຄຳ ເມືອງວິລະບູລີ ໄດ້ນຳເອົາສັດນ້ຳສັດປ່າຈຳນວນໜຶ່ງທີ່ຍຶດໄດ້ຈາກພໍ່ຄ້າສັດປ່າ ປ່ອຍຄືນສູ່ທຳມະຊາດ, ໂດຍມີອຳນາດການປົກຄອງບ້ານ, ອົງການຈັດຕັ້ງມະຫາຊົນ ຮ່ວມກັນປ່ອຍສັດປ່າດັ່ງກ່າວ, ເຊິ່ງປະກອບມີແລ່ນ, ເຕົ່າ, ປາຝາ ແລະ ສັດຊະນິດອື່ນໆອີກ. ເຫດການຕ່າງໆໃນແຂວງສະຫວັນນະເຂດທີ່ຈະນຳມາສະເໜີໃນມື້ນີ້ເບິດພຽງເທົ່ານີ້ບໍ? ຍັງມີຫຼາຍ. ມີຫຍັງແດ່? ຢ່າຟ້າວໃຈຮ້ອນ, ແນວຊິໃຫ້ເບິ່ງຕໍ່ໄປນີ້ແຮ່ງຊິແປກຫູແປກຕາໄປຫຼາຍກວ່ານີ້ອີກ. ບໍ່ເປັນຫຍັງທ່ານຜູ້ຊົມ, ລໍຖ້າຈັກຄາວໜຶ່ງ. ພິທີກອນຍິງເພິ່ນວ່າມື້ນີ້ຈະມີແນວແປກໆມາໃຫ້ເບິ່ງ. ຖ້າເປັນພະຍານນຳກັນວ່າເພິ່ນມີແທ້ບໍ່. ຖ້າບຶດໜຶ່ງ. ວັນນີ້ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນຂອງພາກປະຊາຊົນປະຕິວັດລາວ ຊາວລາວບໍ່ມີວັນຫຼົງລືມໄດ້ ຕະຫຼອດຊີວິດ ຂໍອຸທິດໄວ້ນຳພັກເຮົາ ຖະໜອມຮັກບູຊາເຈົ້າ ບໍ່ມີວັນໃຫ້ໝອງເສົ້າ ພັກເອີຍຈົ່ງຈະເລີນ. ການແກ້ໄຂຄວາມທຸກຍາກຊົນນະບົດນີ້ ຢາກໃຫ້ພວກສານຳໃຊ້ທຸກພາກສ່ວນເສດຖະກິດທີ່ເຮົາມີປັດຈຸບັນ ເພື່ອສຸມໃສ່ການພັດທະນາ. ຖ້າບໍ່ນັ້ນ ພວກເຮົາຖ້າແຕ່ງົບປະມານຂອງລັດຂອງແຂວງນີ້ ພວກເຮົາກໍຍັງເຫິງເກີນໄປ ຈຶ່ງຊິແກ້ໄຂຄວາມທຸກຍາກໄດ້. ດັ່ງນັ້ນຈຶ່ງວ່າບັນຫາການສ້າງຮາກຖານ ສ້າງກຸ່ມບ້ານນີ້ ແລະ ບັນຫາຕົ້ນຕໍທີ່ພວກເຮົາຢາກສຸມໃສ່ແທ້ໆ ແລ້ວແມ່ນຈຶ່ງວ່າ ແມ່ນຈະໄດ້ແມ່ນສຸມໃສ່ກ່ຽວກັບເລື່ອງແກ້ຄວາມທຸກຍາກນີ້ແຫຼະ ເລື່ອງການຜະລິດສິນຄ້າ ແລະກໍບັນຫາການສ້າງພັກສ້າງພະນັກງານຕາມເນື້ອໃນສີ່ຄາດໝາຍ ວ່າລວມແລ້ວຕ້ອງເຮັດໜ້າທີ່ຂອງແຕ່ລະພາກສ່ວນ. ນັ້ນແຫຼະ ສະເພາະຈັ່ງວ່າຕໍ່ໜ້ານີ້ ເຮັດຈັ່ງໃດສ້າງໃຫ້ໄດ້ເປັນອາຈານ ອາຈານກ່ຽວກັບສ້າງຮາກຖານ. ຂໍຢາກໃຫ້ໃສ່ນາມຍົດວ່າເປັນອາຈານໄດ້. ໜຶ່ງ ເວົ້າໄດ້ທິດສະດີ, ສອງ ມີພຶດຕິກຳຕົວຈິງກ່ຽວກັບຮາກຖານ ເພື່ອສຸມໃສ່ປັບປຸງຮາກຖານ. ເວົ້າລວມແລ້ວແມ່ນຫຍັງ? ຈິດໃຈອັນນີ້ເຮັດເພາະຫຍັງ? ເພາະເຮົາເຮັດຢ່າງນີ້ ແມ່ນເພາະເຮົາສຸມໃສ່ເລື່ອງສ້າງກຳລັງການປະຕິວັດ, ສ້າງກຳລັງການຜະລິດໃໝ່, ສ້າງຄົນ, ຄັນວ່າສັງລວມນີ້ສ້າງຄົນ. ສ້າງຄົນ ມັນເປັນແນວນັ້ນແຫຼະ. ອັນນີ້ແຫຼະ ອັນນັ້ນຢາກໃຫ້ພວກສາຍເຂົ້າໃຈແນວນັ້ນ ຈັ່ງວ່າບັນຫານີ້ຢາກໃຫ້ສືບຕໍ່ເຮັດມັນຖືກທິດຖືກທາງ ເຮັດຕາມເນື້ອໃນ ເຮັດຕາມຂັ້ນຕອນ ເຮັດເປັນປົກກະຕິ ບໍ່ແມ່ນເຮັດຍາມໜຶ່ງຍາມໃດເພິ່ນຊຸກຍູ້ແລ້ວເຮັດ ຕ້ອງເຮັດປົກກະຕິ ເປັນຕົ້ນແມ່ນຂັ້ນເມືອງ ຄະນະພັກເມືອງຕ້ອງຊີ້ນຳຢ່າງແທ້ແທ້ໆ ແທ້ແທ້ໆ ອັນນັ້ນແຫຼະ. ສຳພໍຂ້າພະເຈົ້າຈຶ່ງບອກວ່າ ປັດຈຸບັນນີ້ຂະບວນສ້າງໜ່ວຍພັກແຂງ ວ່າແມ່ນຫຍັງແມ່ນຫຍັງຕ່າງໆ ກໍຕ້ອງເລີ່ມຈາກບັນດາຂັ້ນຮາກຖານພື້ນຖານປະຊາຊົນຫັ້ນແຫຼະ ຂັ້ນຮາກຖານຂຶ້ນມາ. ເອົາລະ ບັດນີ້ທ່ານຜູ້ຊົມກຳລັງມາເປັນພະຍານນຳກັນຢູ່ແລ້ວ ເຈົ້າຊິມີຫຍັງແປກໆມາໃຫ້ເພິ່ນເບິ່ງເພິ່ນຊົມໃນມື້ນີ້? ນ້ອງບໍ່ຕົວະດອກ, ແຕ່ຕ້ອງອົດທົນໄປເບິ່ງນຳກັນ, ເພາະວ່າບ່ອນທີ່ຈະໄປນີ້ແມ່ນຍາວໄກພໍສົມຄວນ, ຕ້ອງໄດ້ຜ່ານເສັ້ນທາງໝາຍເລກ 9 ແລ້ວກໍຜ່ານຂົວ, ຜ່ານຂົວແລ້ວກໍຂຶ້ນພູ, ຂຶ້ນພູແລ້ວກໍລົງຫ້ວຍ, ລົງຫ້ວຍແລ້ວກໍຂຶ້ນພູອີກ. ເອົ້າ ລົງຫ້ວຍແລ້ວກໍຂຶ້ນພູ, ຂຶ້ນພູແລ້ວກໍລົງຫ້ວຍ. ບໍ່ແມ່ນ, ລົງເຊ. ເອົ້າ ລົງເຊແລ້ວຊິໄປໃສຕໍ່ບັດນີ້? ແນວແປກໆທີ່ຈະພາໄປເບິ່ງນັ້ນກໍຄືຢູ່ໃນເຊນັ້ນລະ. ເຊໃດທີ່ເວົ້ານີ້? ເຊລະນອງ. ເອົ້າ ເຊລະນອງກໍມີນ້ຳບໍ? ໂອ້ຍ ເຊໃດເດຊິບໍ່ມີນ້ຳຫັ້ນ, ແມ່ນແຕ່ເຊໂນຍາມນີ້ກໍຍັງມີນ້ຳຄືກັນອ້າຍເອີຍ. ໂອ້ ຢ້ານວ່າບໍ່ມີນ້ຳຊັ້ນດອກ. ເອົາລະທ່ານຜູ້ຊົມ, ເຖິງວ່າເສັ້ນທາງຈະຍາວໄກ ແລະ ລະອົດລະອ້ຽວ, ທີມງານລາຍການສະຫວັນທີວີຂອງພວກເຮົາກໍຈະນຳມາໃຫ້ເຫັນຜ່ານໜ້າຈໍຈົນໄດ້. ທ່ານຜູ້ຊົມທີ່ເຄົາລົບ, ຕໍ່ຈາກນີ້ໄປຈະໃຫ້ທ່ານໄປຮັບຊົມແຫຼ່ງທ່ອງທ່ຽວທີ່ແປກຫູແປກຕາ ກັບໄລຍະເວລາຂອງສະຫວັນບ້ານເຮົາ.